ກໍສະບາຍດີທຸກຄົນ ມາຢູ່ໃນຊ່ອງລາວລາວ Channel ຄືເກົ່າ ເຊິ່ງຈະມີເລື່ອງເລົ່າ ແລະ ຕຳນານກ່ຽວກັບສະຖານທີ່ ແລະ ແຫຼ່ງທ່ອງທ່ຽວຂອງແຕ່ລະເມືອງແຕ່ລະແຂວງຢູ່ໃນ ສປປ ລາວ. ເຊິ່ງມື້ນີ້ເຮົາມາຮູ້ຈັກກ່ຽວກັບປະຫວັດ ແລະ ຄວາມເປັນມາຂອງດົງລີງ. ດົງລີງຕັ້ງຢູ່ໃສ? ສະຖານທີ່ເປັນແນວໃດ? ມື້ນີ້ຊ່ອງລາວລາວ Channel ຈະພາມາຮູ້ຈັກກັນເລີຍ. ດົງລີງຕັ້ງຢູ່ບ້ານດົງເມືອງ ເມືອງຈຳພອນ, ໄລຍະທາງຈາກຕົວເມືອງປະມານ 24 ກິໂລແມັດ. ໃນປີ ຄ.ສ. 1952 ຍາພໍ່ບຸນ ບ້ານເຊ ໄດ້ນຳພາອອກຕົນຍາດໂຍມຕັ້ງວັດຂຶ້ນຢູ່ໃນສະຖານທີ່ແຫ່ງນີ້, ເຊິ່ງໃນປັດຈຸບັນຈະມີຮ່ອງຮອຍທາງປະຫວັດສາດ ກໍຄືວັດເກົ່າສິມຮ້າງ, ພະພຸດທະຮູບໃຫຍ່ອົງໜຶ່ງສະຖິດຢູ່ເທິງແທ່ນດິນຈີ່ປະສົມດິນປູນ. ຕາມການເລົ່າຂານຂອງປູ່ຍ່າຕາຍາຍ ໄດ້ເວົ້າວ່າ ເບື້ອງໜ້າຂອງພະຈະມີໂຕຂຽນບອກວ່າສ້າງຂຶ້ນໃນສັກກະລາດທີ 6 ເຂົ້າໃຈແມ່ນປີ ຄ.ສ. 1600 ເຖິງ 1958 ປະຊາຊົນໃນບ້ານພ້ອມຄູບາອາຈານໄດ້ສ້າງສາລາພັດທະນາສິມຂຶ້ນມາອີກຈຳນວນໜຶ່ງ. ດົງລີງແມ່ນດົງທີ່ສັກສິດ ແລະ ມີຝູງລີງເປັນຈຳນວນຫຼວງຫຼາຍ. ຕາມການເຊື່ອຖືວ່າເປັນລີງທີ່ສັກສິດ ເຊິ່ງເປັນລີງທີ່ເຝົ້າຫໍມະເຫສັດຫຼັກບ້ານ. ເປັນລີງທີ່ເຂັດທີ່ສຸດ, ຖ້າຜູ້ໃດທຳຮ້າຍ ຫຼື ຂ້າລີງໃນປ່າສະຫງວນແຫ່ງນີ້ ຈະຖືກອັນຕະລາຍເຖິງແກ່ຊີວິດ. ປ່າສະຫງວນແຫ່ງນີ້ມີເນື້ອທີ່ກວ້າງປະມານ 3 ເຮັກຕາ, ເຊິ່ງໃນປັດຈຸບັນນີ້ມີຄວາມໜາແໜ້ນຂອງປະຊາກອນຂອງລີງເປັນຈຳນວນຫຼວງຫຼາຍ, ເຊິ່ງເຮັດໃຫ້ອາຫານບໍ່ພຽງພໍສຳລັບການຢູ່ອາໄສຂອງລີງ. ເຊິ່ງດົງລີງກໍຍັງເປັນແຫຼ່ງທ່ອງທ່ຽວຂອງເມືອງຈຳພອນ, ເຊິ່ງເຮັດໃຫ້ມີຊື່ສຽງກ່າວຂານ ແລະ ເຮັດໃຫ້ນັກທ່ອງທ່ຽວຢາກໄປຢ້ຽມຊົມຢູ່ສະຖານທີ່ແຫ່ງນັ້ນ. ນີ້ກໍແມ່ນປະຫວັດ ແລະ ຄວາມເປັນມາຂອງດົງລີງ ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດ. ຂໍຂອບໃຈຂໍ້ມູນຈາກເວັບ Travel ລາວ ການທ່ອງທ່ຽວແຫ່ງປະເທດລາວ ທີ່ໃຫ້ຂໍ້ມູນດີໆແກ່ພວກເຮົາໃນການມານຳສະເໜີ ແລະ ບອກກ່າວກ່ຽວກັບແຫຼ່ງທ່ອງທ່ຽວຕ່າງໆຂອງລາວ. ຂໍຂອບໃຈ. ສະບາຍດີ.